ສະບາຍດີ ສະຫວັດດີ FC ພໍ່ແມ່ພີ່ນ້ອງທຸກຄົນທຸກທ່ານເນາະ. ມື້ນີ້ກໍມາບ້ານສາວລອຍເດີ ມື້ນີ້ເດີ. ຊິເຮົາໄປຖາມອາກົງອາການເພິ່ນນີ້ແຫຼະ ເປັນຈັ່ງໃດ ໄຄແນ່ລະບໍ່ ຫຼືວ່າຈັ່ງໃດເນາະ. ດຽວເຮົາໄປຫານຳກັນ ພໍ່ແມ່ພີ່ນ້ອງ ໄປເບິ່ງສວນຜັກສວນຄົວເພິ່ນນຳແດ່ເດີ. ບັດນີ້ກໍໄດ້ ສວນຜັກສວນຄົວເພິ່ນເປັນຈັ່ງໃດເນາະ ອັນນັ້ນແນ່ລະບໍ່ ຫຼືວ່າຈັ່ງໃດເນາະ. ໄປ ດຽວເຮົາມາເບິ່ງນຳກັນທຸກຄົນ. ເປັນຢູ່ບໍ່ ຫຼືວ່າຈັ່ງໃດ ຫົດຢູ່ບໍ່ເນາະ. ນີ້ ນີ້ ຕິດແຫຼະ ພໍ່ແມ່ພີ່ນ້ອງເນາະ ຕິດແລ້ວປົ່ງໃບ. ອັນນີ້ຄືຫົວຂ່າ ຫົວຂ່າ ຫົວສິງໄຄ ເພິ່ນຫົດນ້ຳແຫຼະ ພໍ່ແມ່ພີ່ນ້ອງເອີຍເນາະ. ເຫັນບໍ່ ນ້ຳກະຖືກດີຢູ່. ເນາະ ເປັນແລ້ວ ຕິດແລ້ວ ພໍ່ແມ່ພີ່ນ້ອງເອີຍ ຕິດແລ້ວໄດ໋. ເຄື່ອງປູກຂອງຝັງເພິ່ນ ບໍ່ວ່າຈະເປັນຍອດໝາກມ່ວງກໍເລີ່ມແຕກດອກແຕກໃບເອົາແຫຼະເນາະ. ທາງສາວລອຍເພິ່ນຫົດຄູ່ມື້ ເຫັນບໍ່ ປຽກເດ້ນີ້. ບຸນເພັງຈັກຢູ່ໃສແລ້ວ ບຸນເພັງນີ້. ໂອ້ ບຸນເພັງຢູ່ພຸ້ນ ເພິ່ນເວົ້ານຳບ່າວນົງຢູ່ ພໍ່ແມ່ພີ່ນ້ອງ. ສາວລອຍດີຂຶ້ນແລ້ວບໍ່ນີ້? ສະບາຍດີສາວລອຍ. ສະບາຍດີ. ເປັນແນວໃດ ອາກົງອາການໄຄແນ່ບໍ່ ຫຼືວ່າແນວໃດ? ໄຄແນ່ສ່ຳນັ້ນແລ້ວ. ອໍ ຫຼືວ່າຍັງເຈັບຍັງປວດຢູ່ບໍ່? ຍັງປວດຢູ່. ມັນເປັນເມື່ອຍຢູ່ນີ້ ຂ້ອຍເປັນເມື່ອຍ ມາແຕ່ແພດແລ້ວມັນເປັນເມື່ອຍອີກ. ໂອ້ ຈັກແນວໃດ ມັນບໍ່ທັນຫາຍຂາດດີເນາະ. ຍັງບໍ່ທັນຫາຍນະ. ຢ້ານວ່າແບບດີເລີຍ ຍັງບໍ່ທັນດີຢູ່. ມື້ນີ້ມາຫາແຕ່ເພິ່ນ ພໍ່ແມ່ພີ່ນ້ອງເນາະ ມາຫາມາຖາມຂ່າວນີ້ແຫຼະ FC ກໍເປັນຫ່ວງວ່າເປັນແນວໃດວ່າຊັ້ນເນາະ. ເພິ່ນກໍຍັງເຈັບຢູ່ເພິ່ນວ່າ. ບໍ່ແມ່ນບໍ່ ມັນກ່ຽວກັບມົດລູກບໍ່? ບໍ່ຮູ້ເດີ ໂຕນັ້ນໄດ໋ ຢ້ານມັນກ່ຽວໂຕນັ້ນ. FC ວ່າໜ້າຈະກ່ຽວກັບພວກມົດລູກ. ໃຫ້ເຈົ້າຕົ້ມນ້ຳຮ້ອນແລ້ວອົມ ເພິ່ນວ່າ ເອົາມາໃສ່ໃນທ້ອງ. ຕົ້ມນ້ຳຮ້ອນ. ແລ້ວກໍເຈົ້າກິນນ້ຳຮ້ອນນຳ ເພິ່ນວ່າ. ໂຕນັ້ນລະມັນຈະແບ່ງເບົາຄວາມເຈັບປວດລົງອີກ ເພິ່ນວ່າ. ແມ່ນລະວ່າເຮີ້ຍເນາະ. ມັນເຈັບລົງທ້ອງນ້ອຍເດ້. ແບບນັ້ນເລີຍ. ເພິ່ນແນະນຳມາອັນນີ້ຫັ້ນ. ຄັນເຈັບແບບນັ້ນລະແມ່ນວ່າຢ່າງດຽວກໍຄືເຈັບທ້ອງຜູ້ຍິງ ເພິ່ນວ່າ. ຄັນມີບີບເບິ່ງກໍເຈັບຄືເກົ່າ. ມັນແໜ້ນເລີຍ ເປັນກ້ອນບໍ່ ກະວ່າ. ພຸ້ນ ຜົວກໍເອົາເງິນມາໃຫ້ເພິ່ນ. ບໍ່ ເງິນຊື້ອັນນັ້ນຂຽດ. ໂອ້ ຊື້ຂຽດ ຢ່າວ່າໄປການຂຽດແທ້ດອກ. ເຈັບຫຸ້ມໆຢູ່ບໍ່? ມັນເຈັບຫຸ້ມຢູ່ທ້ອງ. ໂອ້ ຢູ່ບໍ່ມ່ວນແລ້ວແບບນີ້ເນາະ. ນັ່ງຕິບໍ່? ແນວໃດ ເຮັດແນວໃດ ຄືໄດ້ໄປກວດອີກບໍ່ ຫຼືວ່າແນວໃດ? ນັ່ງຕິອີກ. ບະຍັງໄດ້ເຮັດ. ມັນເຮັດເຄັ່ງໆ ມັນເຄັ່ງ ນອນຢ່າງດຽວເລີຍຊະ ກິນເຂົ້າແລ້ວກໍນອນ. FC ວ່າໃຫ້ເອົາອັນນັ້ນເດີ ເອົາຕົ້ມນ້ຳ ແລ້ວເອົາແພຈຸບ ແລ້ວມາຄ່ອຍຫົມໃສ່ ເພາະວ່າເຈັບທ້ອງແມ່ຍິງຫັ້ນນະ. ເຈັບທ້ອງແມ່ຍິງອັນນີ້ຫາ. ອັນນີ້ກໍມີເຄີຍເປັນແມ່ຍິງຈັກເທື່ອດອກ ຫາກເພິ່ນເວົ້າສູ່ຟັງກໍເລີຍມາບອກພີ່ນ້ອງເອີຍ. ແຕ່ວ່າເພິ່ນເຫັນກ້ອນຫີນເພິ່ນບັກໃຫຍ່ຢູ່ມື້ນະ. ເພິ່ນມາເຕັງທ້ອງໄວ້ ຢູ່ເຮືອນເພິ່ນ. ຢູ່ເຮືອນ ເພິ່ນວ່າເອົາມາຂີ້ຫີນນັ້ນແຫຼະໂປະໄວ້. ເສື້ອກັບແຜບໍ່? ແມ່ນ. ອໍ ເຕັງໄວ້ເພື່ອໃຫ້ມັນລົດຄວາມເຈັບລົງຫັ້ນນະ. ມັນໜ້າຈະແບບຖ່າຍທອດເລືອດອີ່ຫຍັງນີ້ນະ ຖ່າຍເລືອດ ຖ່າຍ ເລືອດໝູນວຽນດີເນາະ. ແຕ່ວ່າອັນນີ້ກະເພາະ. ຄັນກະເພາະນີ້ແມ່ນ ອັນນີ້ກະມື້ນີ້ເຮົາໄປໃນເມືອງ ພີ່ນ້ອງ ຄັນໄດ້ເຮົາກະຊິຊື້ມາໃຫ້ຢູ່ ຢາ ເພິ່ນຊື້ວານນີ້ຫັ້ນ. ຕົວເປັນນ້ຳນຳບໍ່? ຕ້ອງກິນກ່ອນເດ້ເນາະ ກິນກ່ອນເຂົ້າເດ້ຕົວນ້ຳເນາະ. ຢາທາດນ້ຳຂາວນະບໍ່? ແມ່ນ. ໂອ້ ເພິ່ນຊື້ມາແລ້ວ. ກິນກ່ອນນ້ຳໄດ້ຕົວນັ້ນໄດ໋. ຈະໄປກິນຫຼັງນ້ຳ ກິນຫຼັງເຂົ້າ ກໍບໍ່ມີຜົນ. ຕ້ອງກິນກ່ອນເຂົ້າ ເພາະວ່າເຮົາຕ້ອງໄປເຄືອບກະເພາະກ່ອນ ແລ້ວເຮົາກໍກິນເຂົ້າລົງ ເພາະວ່າຖ້າເຮົາບໍ່ເຄືອບ ມັນກໍຊິເປັນແຜອີກ. ບໍ່ ອັນນັ້ນມັນເຄັ່ງ ອັນນັ້ນມັນເຄັ່ງຕາມອັນນັ້ນດອກ ອັນນັ້ນ ເອັນ ເອັນ. ຖ້າມັນບໍ່ໄດ້ເຈັບທ້ອງຫັ້ນໄຄແນ່. ອັນນີ້ເຈັບເນາະ. ຖ້າມັນເຈັບນີ້ ໂອ້ຍ ມັນເຄັ່ງກະຢ່າມັນ ອັນໜຶ່ງມັນເຄັ່ງ. ເຮົາເອົາອັນນັ້ນມາກິນຫັ້ນອົມ. ເມື່ອກີ້ ເມື່ອກີ້ເຮັດນັ້ນນະ ເຮັດໃຫ້ມັນ ໃຫ້ມັນຍານເນາະ ມັນຕຶງຢູ່ເດ້ ເອີ້ນວ່າມັນຕຶງ ມັນຕຶງເລີຍ ເອົາໂຕນັ້ນຕຶງໄວ້ ເຈົ້າກໍຕ້ອງດູແລນຳແດ່ແຫຼະ ອັນ ນ້ອງລອຍເອີຍ ເຈົ້າກໍຕ້ອງເອົາໃຈໃສ່ ເບິ່ງແຍງຕົວເອງຫັ້ນແຫຼະເນາະ ມັນມີແຕ່ເຫງົາຕະຫຼອດ ອັນໜຶ່ງເຫງົາ ອັນສອງກໍຍ່າງກໍບໍ່ຢາກຍ່າງ ຊິໄປທາງໃດກໍບໍ່ຢາກໄປ ຢູ່ແຕ່ໃນເຮືອນນອນໝົດມື້ໝົດເວັນ ຂ້ອຍກໍຄາຄືກັນແຫຼະ ເຮັດໃຫ້ເພິ່ນ ເຮັດໃຫ້ເພື່ອໃຫ້ເພິ່ນດີ ເຮັດໃຫ້ເພິ່ນໜັກ ຄ່ອຍຍ່າງຄ່ອຍໄປ ເບິ່ງແຍງຕົວເອງ ບໍ່ແມ່ນໄປເວົ້າໄດ້ ບາງຢ່າງມັນກະເບິ່ງເອງໄດ້ກະເຮັດນັ້ນແຫຼະ ໂຕນີ້ຢາດີເພິ່ນນີ້ ຢາບາມູ ໂອ້ ຕ້ອງໄດ້ກິນຕະຫຼອດເນາະ ຂ້ອຍຈົນບອກ ຂ້ອຍວ່າ ຍ່າງນະ ຂ້ອຍວ່າ ຍ່າງແລ້ວກໍໄປເລາະຫັ້ນເລາະນີ້ ແລ້ວຈັກໜ້ອຍມັນກໍຍ່າງເອງມັນ ຍ່າງເຮົາໄປເບິ່ງສວນ ເບິ່ງສວນ ເບິ່ງອັນນັ້ນ ເບິ່ງເລາະຫັ້ນເລາະນີ້ ເຮົາຍັງໄດ້ໄປເປັນຢູ່ ບໍ່ແມ່ນວ່າເຮົາໜັກໜາ ເຮົານອນນີ້ ບໍ່ແມ່ນໄປເວົ້ານອນ ຈົນວ່າມັນໜັກລົງມາ ໜັກ ໜັກໄປ ໜັກໄປນະ ສຸຣີເລີຍ ເອົາໂກຍ ຢ່າຫາໄປເຮັດເດີ ສຸຣີເລີຍ ຂ້ອຍບອກວ່າເທົ່ານັ້ນໂລດ ຂອງອັນຍາຄູໂລດ ຂ້ອຍບອກວ່າເທົ່ານັ້ນໂລດ ສຸຣີເລີຍໄດ໋ ບໍ່ ຄັນມັນບໍ່ໄດ້ເຈັບແຮງ ເຈົ້າກະຍືດ ຊີ້ແຫຼະນີ້ ຍືດ ຍືນ ຍືດ ບໍ່ໃຫ້ ຍືດ ຍືດໄປຫັ້ນໄປນີ້ ມັນກະເຊົາເອງມັນ ຂະໜາດເຮົານີ້ເຈັບບ່ານີ້ ບໍ່ເຫັນເຮົາຊິບອກນີ້ ຍັງເຈັບບ່ານີ້ ເຮົາຍັງໄປເສີຍ ເຮັດວຽກນຳໝູ່ເສີຍ ເອົາ ຄ່ອຍເຮັດຄ່ອຍໄປ ເອົາຍ່າງໄປແມ່ ເຮັດຄືຕຸບໂຊ ໄປໃນໃສຕຸບໂຊ ໂອ້ໂຫ ເຂົາວ່າຕາຍເລີຍໄປ ຄັນເຈົ້ານອນດຸ ເຈົ້ານອນດຸ ເຈົ້າບໍ່ໄດ້ໄປທາງໃດ ຄືຄົນຖືກຄຸກນີ້ ເຈົ້າຍົກຕົວຢ່າງຄົນຖືກຄຸກ ເອົ້າ ເຮົາຊິຍົກຕົວຢ່າງຄົນຖືກຄຸກນີ້ ແນວໃດອາການເຂົາ ເຂົາເບິ່ງດູ ຕຸບສູບ ນະ ຕຸບສູບເນາະ ອັນນີ້ ບໍ່ ຈະຕົ້ມເຂົ້າໃຫ້ລາວກິນໄດ້ບໍ່? ໄດ້ ຊິເປັນຫຍັງ ບໍ່ ເພາະວ່າຊ່ວງນີ້ຢ້ານກະເພາະລຳໄສ້ລາວຍັງເປັນບາດຫັ້ນນະ ກິນໂຕອ່ອນໆ ກິນແລ້ວກະ ຄືຈະວ່າແຫຼະ ຍ່າງອອກກຳລັງກາຍ ຍືດ ຍືດເສັ້ນ ຍືດເສັ້ນທ້ອງເສັ້ນນີ້ແຫຼະ ກໍບໍ່ໄດ້ວ່າຍ່າງແຮງດອກ ກໍຊິຍ່າງຄ່ອຍໆ ຍ່າງແຮງກໍແລ້ວແຕ່ ຈັບຫັ້ນຈັບນີ້ກໍແລ້ວແຕ່ ໃຫ້ມັນ ເອີ້ນໃຫ້ມັນ ໃຫ້ມັນຍ່າງ ໃຫ້ມັນຍ່ອຍອາຫານ ໃຫ້ມັນມີ ຄືວ່າແຫຼະ ມີເຫື່ອມີແຮງ ເຮົາບໍ່ໄດ້ເຈັບແຮງເດ້ ເຮົາບໍ່ໄດ້ເຈັບແຮງ ອັນນີ້ບໍ່ໄດ້ເຈັບແຮງ ເຮັດໃສ່ມັນ ໂອ້ຍ ແຮງເຂົ້າສັບເຂົ້າເພີງແລ້ວ ແລ້ວໃນໃຈຢາກໃຫ້ຕົ້ມເຂົ້າກິນກ່ອນຊ່ວງນີ້ ວ່າກະເພາະຢ້ານມັນເປັນແຜເນາະ ໃຫ້ມັນໄປບົດແນວອ່ອນ ໆ ບົດອ່ອນໆ ບໍ່ ໄປກວດກະເພາະ ເຂົາວ່າບໍ່ແມ່ນກະເພາະເປັນແຜ ກະເພາະເປັນຫຍັງ ກະເພາະເຍີງ ກະເພາະເຍີງຊື່ ໆ ແມ່ນ ກະເພາະເຍີງ ກະເພາະເສັ້ນ ອັນເສັ້ນ ກະເພາະເສັ້ນ ກະເພາະເອັນ ຍາມມັນເຈັບອັນນັ້ນລະມັນແຂງຂຶ້ນໂລດເນາະ ກະເພາະເສັ້ນ ກະເພາະປະສາດບໍ່ ເສັ້ນປະສາດບໍ່ ຫຼືຈັ່ງໃດ ກໍບໍ່ຮູ້ຄືກັນ ແຕ່ວ່າຄັນກະເພາະນີ້ຄືໃຜກໍວ່າຮັກສາ ມື້ນີ້ໄດ້ໄປເອົາມະຂາມແລ້ວບໍ່ ພໍ່ໃຫຍ່ເກີງ? ບໍ່ ເຊົາແລ້ວ ກໍບໍ່ໄດ້ເຊົາ ເມຍເຮັດຢູ່ໃນນີ້ແລ້ວ ນີ້ມີສະບາຍແລ້ວກໍຢູ່ ຢູ່ກໍສ່ຳວ່າບໍ່ໄດ້ຢູ່ແລ້ວ ເຮົາໄປແລ້ວມື້ນີ້ ເມືອຢູ່ແລ້ວ ໄປທາງເລີມື້ນີ້ ຊິໄປກົມໄມ້ຊ່ອຍເຂົາກ່ອນ ເປັນຈັ່ງໃດ ເປັນຈັ່ງໃດ? ນ້ຳນີ້ຂ້ອຍມາໃຫ້ສູບ ບໍ່ແມ່ນຫຍັງດອກ ຂອງທ້ອງລາວມັນເຄັ່ງເດ້ ເຂົາມາໃຫ້ສູບ ຂ້ອຍສູບໃຫ້ ຈະສູບ ມື້ເຊົ້ານີ້ກໍສູບແລ້ວ ເຂົາວ່າອາບແລ້ວແມ່ ໃຫ້ອາບນ້ຳ ຂ້ອຍວ່າ ອາບນ້ຳແຕ່ງໂຕ ແລ້ວກໍຍ່າງ ນຸ່ງເສື້ອນຸ່ງແພ ແລ້ວກໍຍ່າງເລາະຫັ້ນເລາະນີ້ ຈັບຫັ້ນຈັບນີ້ ມັນກໍຍ່າງເອງມັນ ເມື່ອຍກໍເຮົາກໍອົດເອົາເຮີ້ຍ ເມື່ອຍສ່ຳໃດສ່ຳໜຶ່ງ ເຮົາກໍພໍໄປໄດ້ກໍໄປ ອັນນີ້ເຮັດໃຈຕົວເອງກໍຢ່າແຫຼະ ເຮົາກໍບໍ່ຈັກຫຼາຍຊິກົວແລ້ວ ອົາປົວກໍໄດ້ ໄປກໍໄປແລ້ວ ເມືອງຊົນກໍໄປກວດເບິ່ງແຫຼະ. ເປັນແລ້ວ ເປັນແລ້ວ ມີຢູ່ ບຸນມີແຕ່ເກົ່າຄືຍິ້ມໂຮຢູ່ ມື້ນີ້ຄືມີຢູ່ນະ. ຢາກກິນນົມ. ຢາກກິນນົມບໍ່ບຸນມີ? ຢາກນອນ ຕາເວັນຊ່ຳນີ້. ເຂົາຮູ້ໂລດ ຕາເວັນຊ່ຳນີ້ແລ້ວລາວຢາກນອນ. ເອົາເພິ່ນນອນຕິ. ນ້ອຍຊ່ຳບຸນມີຫັ້ນ ເຮົາກໍບໍ່ວ່າເນາະ ຍິນວ່າ ວ່າເນາະ. ຫັ້ນນ້ອຍຊ່ຳບຸນມີເຮົາກໍບໍ່ວ່າດອກ. ອັນນີ້ໃຫຍ່ແລ້ວເນາະ. ໃຫຍ່ແລ້ວກໍເຮັດເຮົາເອງຫັ້ນແຫຼະເຮີ້ຍ ແນວໃດມັນຊິຫັນ ແນວໃດມັນຊິແຂງ ແນວໃດມັນຊິແຂງຫຼອກແຂງແຮງ. ຈະໄດ້ເບິ່ງ ຄ້າຍໆວ່າຈະໄດ້ເບິ່ງແຍງໄດ້ ຊ່ອຍເຈົ້າຂອງ. ຈະໄດ້ວ່າ ມັນໜັກກະໃຫ້ຜົວເຮັດເນາະ. ອັນນີ້ມີແຕ່ ຂ້ອຍບໍ່ຢາກໄປ ນອນ. ເຮົາຖາມແນວໃດ ຂ້ອຍເຄັ່ງໆ ນອນຢ່າງດຽວ ນອນຢ່າງດຽວ. ເອົ້າ ເຈົ້ານອນ ເຈົ້ານອນເປັນອາຫານໃນຍາຄູ. ກັບພໍ່ໃຫຍ່ເກິ່ງຫັ້ນແຫຼະ ບອກເອົາເນາະ. ຄັນເຈົ້າມີເບາະມີກໍຈັກຜູ້ໃດຊິມາບອກ. ເມື່ອຍບອກແລ້ວ ແຕ່ເຊົ້ານີ້ຫັ້ນເມື່ອຍ ຂ້ອຍບອກແລ້ວ. ແຕ່ເຮົາກໍໄດ້ແຕ່ມາຖ່າຍຄລິບມາເບິ່ງຊື່ໆແຫຼະ ໃຫ້ FC ເບິ່ງ. ອັນຜູ້ໜັກໆກໍຄືເຈົ້າຫັ້ນແຫຼະ ຊິໄດ້ບອກໃຫ້ລາວ ຊິໄດ້ເອົາຍົມເອົາຢາໃຫ້ລາວກິນກໍໄດ້. ຄືກີ້ໜຶ່ງນີ້ກໍເອົາຢາໃຫ້ກັນກິນ. ຂ້ອຍບໍ່ຈັກວ່າຊິເວົ້າ. ບໍ່ບາງກໍໄດ້ແຕ່ມາຖ່າຍທອດໃຫ້ເບິ່ງເດີ FC ເອີຍ. ຂ້ອຍບໍ່ຈັກຫຼາຍຊິເວົ້າ ບໍ່ຈັກຫຼາຍຊິບອກ. ຍັງເຈັບຍັງແໜ້ນຢູ່ເນາະ. ເອົາ ຄ່ອຍບອກຄ່ອຍເຕືອນກັນ. ມື້ວານນີ້ສີ່ເຂັມຄັກໆ ມັນກໍ ຕອນແລງຫັ້ນເນາະ. ສີ່ເຂັມ ສັກຢູ່ພີ້ຫັ້ນເຂັມໜຶ່ງ ໄປສັກຢູ່ເມືອງຫັ້ນສາມ. ສັກໃສ່ທ້ອງເລີຍ? ບໍ່ ສັກກະໂພກ. ແມ່ຈ້ອຍກວດວ່າ ກະເພາະ ກະເພາະຍືງ. ກະເພາະຍືງ ຍືງກະເພາະ. ແລ້ວກໍດີ ດີນັ້ນກໍນອນ. ແຕ່ວານນີ້ຄືແຈ່ມໃສຢູ່ຊັ້ນເນາະ. ນອນຢູ່ເຊີຍໆຢູ່ ເຮັດບໍ່ໄດ້ເປັນບໍ່ໄດ້ຫຍັງ. ເພາະຜູ້ເປັນ ພັດມື້ນີ້ ພັດມື້ເຊົ້ານີ້ ຂ້ອຍວ່າມັນລຸກລະແມ່ ນອນຢູ່ເຊີຍ. ອູ້ຍ ມື້ເຊົ້ານະ ທຳແບບນີ້ນະ. ນັ້ນລາວມີມ່ວນເດີ ກະໂຕລາວນີ້ຈັກ ພໍ່ໃຫຍ່ເກິ່ງ. ມ່ວນບໍ່ມ່ວນກໍເຮົາກໍຄືກັນແຫຼະ ມ່ວນບໍ່ມ່ວນແລ້ວເຮົາຍັງ ພະຍາດເຂົ້າໃນໂຕເຮົາຍັງຫັນຍ່າງຫັນຍ່າງໜີ. ຍັງເຊົາເທົ່າຄູ່ມື້ນີ້ ເຮົາກິນຢາມີແຕ່ສອງເມັດໝົດເທົ່ານັ້ນ. ຈັ່ງໃດເນາະ ລາງເທື່ອມັນມີຊ່າງແລ້ວເນາະ ເຮົາບໍ່ໄດ້ເປັນອາການນັ້ນເນາະ. ເຮົາກໍລະມີຮູ້ຈັກວ່າຊັ້ນເສ ເຂົາຜູ້ຖືກເປັນພະຍາດນັ້ນແຫຼະ ມັນກໍມີມ່ວນແຫຼະ. ຜູ້ເຈັບກັບຜູ້ບໍ່ເຈັບ. ຜູ້ເຈັບກັບຜູ້ມີເຈັບມັນຕ່າງກັນໄດ໋ ພໍ່ໃຫຍ່ເກິ່ງ. ມີແຕ່ເຈົ້າໃຫ້ກຳລັງໃຈລາວແຫຼະ ຄ່ອຍເວົ້າຄ່ອຍວ່າກັນ. ຈັກໜ້ອຍພັດ FC ວ່າ ໂອ້ຍ ພໍ່ໃຫຍ່ເກິ່ງເວົ້າແຮງ ແຕ່ເວົ້າຊື່ເມ ເສຍໃຈເດ້. ເສຍໃຈ. ຢາມັນເຮົາບອກ ຄ່ອຍບອກ ອ້າວ ນີ້ແຫຼະ ຄ່ອຍວ່າກັນ ເນາະ ພໍ່ແມ່ພີ່ນ້ອງເອີຍ ບ່າວບາງກໍມາຫາເພິ່ນມື້ນີ້ແຫຼະ ກໍເລີຍມາຖ່າຍໃຫ້ເບິ່ງ ເພິ່ນກໍທ້ອງເຄັ່ງຢູ່ເພິ່ນວ່າ. ຄິດວ່າ ເຫັນວ່ານີ້ກໍຍິ້ມແຍ້ມເນາະ. ຄິດວ່າ ໂອ້ຍ ເພິ່ນດີແລ້ວແຫຼະ ບ່າວນົງ ໄປໆ ພາກັນໄປເບິ່ງເພິ່ນກ່ອນວ່າ ໄປຢ້ຽມເພິ່ນກ່ອນ. ມາເພິ່ນເອົາແລ້ວ ໂຕຍ ເຮັດໜ້າເຫງົາຢູ່ເທົ່ານີ້ ເອົ້າ ວ່າ ເອົາຊິເປັນອາຫານໃຫ້ຜູ້ແຫຼະ. ເອົາອີກແລ້ວ ເຫງົາໆ ໃຫ້ພີ່ນ້ອງ ເອົາ ກໍດີໄວໆເສບາດນີ້ເນາະ. ຊັ້ນລະ ຄັນເງິນເບິດກໍມີແຕ່ ເປັນອາຫານໃຫ້ຜູ້ເທົ່ານັ້ນ. ເບິ່ງແຍງກັນອີກເທື່ອໜຶ່ງ ຕົວໃດທີ່ມັນພໍເຮັດໄດ້ກໍເຮັດໄປກ່ອນ ຢາພື້ນໝອກພື້ນເມືອງກໍກິນ ກິນຢາພື້ນເມືອງ. ບ່າວບາງກໍຊິຈົບໄວ້ພຽງສ່ຳນີ້ເດີ ພໍ່ແມ່ພີ່ນ້ອງເດີ. ມາຖາມເພິ່ນຊື່ໆມື້ນີ້ເນາະ ກໍຂໍໃຫ້ເພິ່ນສາວລອຍນັ້ນດີໄວໆເນາະ. ເພິ່ນວ່າມັນແໜ້ນ ແໜ້ນໃນທ້ອງ ບ່າວບາງກໍແນະນຳແລ້ວແຫຼະເນາະ ກິນນ້ຳອຸ່ນ ແລ້ວກໍເອົານ້ຳອຸ່ນມາຫົມໃສ່ໃຫ້ມັນດີເນາະ FC ເພິ່ນແນະນຳວ່າຈັ່ງຊັ້ນນະ ມັນຊິໄຄໆແດ່ເນາະ. ອັນນີ້ກະບ່າວບາງເວົ້າຜິດພາດ ຂໍໂທດຂໍອະໄພເດີ ພໍ່ແມ່ພີ່ນ້ອງເດີເນາະ. ນີ້ບ່າວບາງເອົາມາຖ່າຍຄລິບໃຫ້ເບິ່ງວ່າສ່ຳນີ້ເດີ.